ອບຄົວກະໄຊ ສະບາຍດີທ່ານຜູ້ຊົມ ພົບກັບຂ້າພະເຈົ້າ ຂະມຸ ແລະ ກະໄຊ ຄົນເກົ່າຄົນເດີມ ເພີ່ມເຕີມມາອັບເດດຜັກໃຫ້ທ່ານຜູ້ຊົມເບິ່ງ. ມື້ນີ້ພໍດີຄົບ 1 ເດືອນ ທ່ານຜູ້ຊົມເບິ່ງ ໃສ່ຝຸ່ນສອງຄັ້ງ ໃສ່ປຸ໋ຍສອງຄັ້ງ ແລ້ວກະສີດຢາບຳລຸງສອງຄັ້ງ ເບິ່ງເດີ. ຝົນກະຕົກປອຍໆ ປອຍໆ ຢູ່ທ່ານຜູ້ຊົມ. ເບິ່ງຈໍ້ໆ ຕົ້ນມັນກະຈະປະມານນີ້ແຫຼະທ່ານຜູ້ຊົມ. ນີ້ ຕົ້ນຫອມນະ ຫອມບົວແບງ ຫອມບົວແບງເດີນີ້ເດີ ເບິ່ງ ໃກ້ແລ້ວ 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 ໃກ້ຊິໄດ້ຈັບຕັ້ງແລ້ວທ່ານຜູ້ຊົມ. ມັນຍັງບໍ່ທັນໄດ້ລົງກໍເດ້ທ່ານຜູ້ຊົມ ເບິ່ງເດ້ ນີ້ ຫາກະເລີ່ມຊິໃຫຍ່ໆ ຂຶ້ນມາ. ຄວາມງາມນະ ຄວາມຂຽວ ງວດນີ້ ໂອ້ ຄັກທ່ານຜູ້ຊົມ ເບິ່ງທາງພຸ້ນກະພໍແຮງ ທັງໝົດ 10 ນານເດີທ່ານຜູ້ຊົມ. ມື້ນີ້ພໍດີໄດ້ 30 ວັນ. ຜັກບົວນີ້ ຕາມຂໍ້ມູນທີ່ຮູ້ມາ ກະ 40 ປາຍວັນທ່ານຜູ້ຊົມ, ແຕ່ວ່າຍາມຝົນ ທຳມະດາຍາມຝົນນີ້ມັນເດືອນອ່ອນໆ ມັນກະໄດ້ຂາຍແຫຼະທ່ານຜູ້ຊົມ. ແຕ່ວ່າອັນນີ້ຄວາມຍາວນີ້ໄດ້ຢູ່ທ່ານຜູ້ຊົມເອີຍ, ຄວາມຍາວນີ້ໄດ້ຢູ່ປະມານ 20 ແຕ່ວ່າຄວາມໃຫຍ່ຂອງຕົ້ນນີ້ບໍ່ອັນນັ້ນປານໃດທ່ານຜູ້ຊົມ ເບິ່ງເດີ. ນີ້ມັນກະມີຕົ້ນໃຫຍ່ຕົ້ນນ້ອຍນີ້ທ່ານຜູ້ຊົມ. ດຳໆ ນີ້ແມ່ນຝຸ່ນໝັກເດີທ່ານຜູ້ຊົມ, ຂ້າພະເຈົ້າໃສ່ຝຸ່ນໝັກ ຝຸ່ນໝັກຂ້າພະເຈົ້າໃສ່ປະສົມຂີ້ງົວແກບ ແລ້ວກະຂີ້ໄກ່ປະສົມໃສ່ກັນເນາະ, ແລ້ວກະຫົດໂຮຍດ້ວຍນ້ຳ EM ກັບກາກນ້ຳຕານໃສ່ທ່ານຜູ້ຊົມ. ໝັກເດືອນປາຍ ໂອ້ ໄດ້ 2 ເດືອນແລ້ວ ຂ້າພະເຈົ້າໝັກມານີ້ເນາະ, ກະເລີຍເອົາມາປົກຄັ້ງທຳອິດທ່ານຜູ້ຊົມ. ສຳລັບຂີ້ໄກ່ແມ່ນຄັ້ງໜຶ່ງ ແລ້ວກະມາໃສ່ອັນຂີ້ງົວນີ້ຄັ້ງໜຶ່ງເນາະ, ແລ້ວກະມາສີດພວກຊຸບເປີນະ ຊຸບເປີຂຽວໄວນະທ່ານຜູ້ຊົມ ກັບຢາຄູ່ເນາະ, ໃສ່ຢາຄູ່ ແລ້ວກະໃສ່ອັນສະກໍ ເພື່ອບຳລຸງມັນທ່ານຜູ້ຊົມ, ບຳລຸງຕົ້ນ ບຳລຸງຕົ້ນໃຫ້ມັນຍາວ ໃຫ້ມັນຂຽວງາມ. ມັນກະງາມສ່ຳນີ້ແຫຼະທ່ານຜູ້ຊົມ. ໃນເບິ່ງກໍນີ້ແຮງງາມທ່ານຜູ້ຊົມ, ຄັນໄດ້ສ່ຳນີ້ໝົດນີ້ ປາດໂທ້ ນີ້ໆ ຄັນໄດ້ສ່ຳນີ້ໝົດທຸກກໍນີ້ ປາດໂທ້ ສ່ຳຊິເອົາເງິນທ່ານຜູ້ຊົມ. ເບິ່ງນີ້ ຄວາມມັນງາມ ຍາວຢູ່ໄດ໋ ປາດໂທ້ ທ່ານຜູ້ຊົມ ພຸ້ນນະ, ບໍ່ແມ່ນອັນນັ້ນລ້າໆ ໄດ໋. ງາມໆໆໆ ແຕ່ວ່າມັນກະສັບໆ ໄປແຫຼະທ່ານຜູ້ຊົມ, ມີຕົ້ນງາມຕົ້ນບໍ່ງາມຫັ້ນແຫຼະເນາະ. ທຳມະຊາດຂອງການປູກຜັກກະເປັນແນວນີ້ແຫຼະທ່ານຜູ້ຊົມ. ມັນກະຕົ້ນໃດທີ່ມັນສົມບູນມັນກະພັນ ເອີ້ນວ່າພັນຊະທ່ານຜູ້ຊົມ. ພັນໃດສົມບູນມັນກະຕົ້ນໃຫຍ່ຕົ້ນອວບເນາະ. ຄັນພັນໃດ ຫົວພັນມັນໂຕໃດທີ່ບໍ່ສົມບູນມັນກະຕົ້ນນ້ອຍໆ ເນາະ. ກະຊິປະມານນີ້ແຫຼະທ່ານຜູ້ຊົມ ອັບເດດສວນຜັກໃຫ້ທ່ານຜູ້ຊົມເບິ່ງຄົບຮອບ 30 ວັນເນາະ. ກະດັ່ງທ່ານຜູ້ຊົມເຫັນນັ້ນແຫຼະເນາະ ຍອດນີ້ປອດເດ້ທ່ານຜູ້ຊົມເອີຍ ບໍ່ມີຍອດ ບໍ່ມີຍອດເຫຼືອງ ຍອດແດງ ຍອດແຫ້ງໃດ ວ່າມັນງາມທ່ານຜູ້ຊົມ. ມັນກະລະບາຍນ້ຳໄດ້ດີ ເບິ່ງ ຄັນຝົນຕົກລິນແຍະໆໆ ທ່ານຜູ້ຊົມ ນ້ຳກະຍັງອັນ ບໍ່ອັ່ງເດ້ທ່ານຜູ້ຊົມ. ກະຊິຂໍຈົບຄລິບໄວ້ພຽງເທົ່ານີ້ແຫຼະເນາະ. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນຄລິບໜ້າ ບາຍບາຍ.